ລະວັງຄອຍເດີເນາະ. ຕູ້ມືແມ່ ຕູ້ມືແມ່ ຊົ່ວ ໂອ້ ມືມັນມີໄວ້ຫຼືວ່າບໍ່ຕຸບ? ນັບໜ້າຖືຕາ ເປັນທີ່ຍອມຮັບຢູ່ໃນສັງຄົມ. ອັນນີ້ເປັນບັນຫາສຳຄັນທີ່ສຸດ. ຄືເພິ່ນໄດ້ເວົ້າເລື່ອງການຮຽນມັນບໍ່ສິ້ນສຸດ, ຮຽນແລ້ວຮຽນອີກ, ຮຽນເລື້ອຍໆໄປ, ຮຽນຫຼາຍຮູ້ຫຼາຍ, ຄັນບໍ່ຮຽນກໍບໍ່ຮູ້ ແມ່ນບໍ່? ບັນດາ ຄັນເຮົາຮຽນກໍຕ້ອງຮູ້, ອ່ານຫຼາຍກໍຮູ້ຫຼາຍ. ສະນັ້ນ ເອົາເລີຍ ຮະ? ກວດ ກວດ ເອົາເລີຍ ເອົາເລີຍ. ມາເນາະ ມີເຮົາ